ມື້ນີ້ຂ້າພະເຈົ້າຈະມາອະທິບາຍເທຣນຂອງສິ່ງທີ່ໜ້າສົນໃຈທີ່ຢາກເຮັດ ໂດຍສະເພາະແມ່ນສາຍ ICT Tech Startup ຫຼື Tech Innovation ວ່າເຮົາຄວນເຮັດຫຍັງ ແລະ ເຮົາຄວນເຮັດແນວໃດ ເພື່ອທີ່ເຮົາຈະສາມາດ build ອຸດສາຫະກຳໃໝ່ຂຶ້ນມາ. ເຮົາຊິເຮັດທຸລະກິດໃດໜຶ່ງ ເຮັດຈັ່ງໃດໃຫ້ເຮົາສາມາດສ້າງ market size ລະດັບ global ໄດ້? ຖ້າຢາກເຮັດທຸລະກິດໃດທີ່ເປັນລະດັບ global ເຮົາຕ້ອງເຮັດແນວໃດ ແລະ ເຮົາຕ້ອງເລີ່ມຫຍັງ? ດຽວມື້ນີ້ຂ້າພະເຈົ້າຈະເລົ່າໃຫ້ຟັງ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການລາຍລາວແຊ. ຂ້າພະເຈົ້າໂຕລາຍລາວແລັບ ມື້ນີ້ຈະມາອະທິບາຍ ແລະ ແນະນຳເທຣນກ່ຽວກັບ ICT ຂອງໂລກ. ພ້ອມດຽວກັນນັ້ນ ຢູ່ໃນ ສປປ ລາວເຮົາເອງ ມີເທຣນໃດໆທີ່ໜ້າສົນໃຈ ທີ່ຫຼາຍໆຄົນກຽມພ້ອມຈະເຮັດທຸລະກິດ ໂດຍສະເພາະແມ່ນສາຍ ICT ທີ່ຢາກໂດດເຂົ້າມາໃນອຸດສາຫະກຳນີ້. ດຽວເຮົາມາຕິດຕາມໃນວິດີໂອນີ້ກັນເລີຍ. ກ່ອນອື່ນໝົດເນາະ ກ່ອນເຮົາຊິເຂົ້າໄປໂຕສະພາບການເຮັດທຸລະກິດເນາະ ເຮົາຕ້ອງມາເບິ່ງວ່າພາບຂອງເສດຖະກິດຂອງໂລກຢູ່ນີ້ເປັນແນວໃດ. ຄືເຮົາຮູ້ແຫຼະ ຕັ້ງແຕ່ປີ 2021 2022 ທີ່ຜ່ານມາ ພວກເຮົາເຈີຫຼາຍໆບັນຫາທີ່ມີກະທົບຕໍ່ຊີວິດການເປັນຢູ່ຂອງເຮົາໂດຍປາສຈາກບໍ່ໄດ້ ເປັນຕົ້ນແມ່ນໂຕທີ່ໃກ້ໂຕຂອງພວກເຮົາທີ່ສຸດກໍຄືໂຄວິດ-19 ຈົນລາກມາຮອດ 2022 ຄືທີ່ເຮົາຮູ້ແຫຼະວ່າເຮົາລັອກດາວປະເທດ ເຮົາຢຸດສະງັກການຊື້ຂາຍກັນເກີດຂຶ້ນ ເຮັດໃຫ້ສະພາບເສດຖະກິດຂອງເຮົາຝືດເຄືອງເປັນພິເສດ. ນອກຈາກນັ້ນເນາະ ໂຕບັນຫາໃຫຍ່ໆທີ່ເກີດຂຶ້ນຢູ່ໃນຊ່ວງທີ່ຜ່ານມາກໍຄືການເກີດສົງຄາມລະຫວ່າງມະຫາອຳນາດ. ໜຶ່ງແມ່ນສົງຄາມທີ່ຢູ່ທາງຢູໂຣບເນາະ ລະຫວ່າງຣັດເຊຍກັບຢູເຄຣນທີ່ແກ່ຍາວມາ ເຮົາກໍປາສະຈາກບໍ່ໄດ້ທີ່ໄດ້ຮັບຜົນກະທົບໂດຍກົງ ແລະ ທາງອ້ອມ. ສອງ ການຕໍ່ສູ້ກັນຢູ່ໃນຕາເວັນອອກ ທີ່ລະຫວ່າງອິດສະຣາແອລ ແລະ ປາເລສໄຕນ໌ ປັດຈຸບັນກໍແກ່ຍາວ. ທັງສອງສົງຄາມມີແນວໂນ້ມທີ່ແກ່ຍາວ ແລະ ແຜ່ລາມໄປໃນຫຼາຍຂອບເຂດ. ເຊິ່ງການທີ່ເກີດພາວະນັ້ນດັ່ງກ່າວ ມັນມີຜົນກະທົບຕໍ່ເຮົາໂດຍກົງ ໂດຍທີ່ເຮົາບໍ່ສາມາດປະຕິເສດໄດ້ເລີຍ. ເປັນຕົ້ນແມ່ນ ປັດຈຸບັນນີ້ຄືເຮົາເຫັນແຫຼະ ຕັ້ງແຕ່ປີ 2019 ຫຼືວ່າຫຼັງຈາກໂຄວິດຜ່ານມາ ສິ່ງທີ່ເຮົາເຫັນພົ້ນເດັ່ນທີ່ສຸດຢູ່ໃນຊີວິດການເປັນຢູ່ຂອງເຮົາແມ່ນຫຍັງ? ກໍຄືອັດຕາໄພເງິນເຟີ້ ທີ່ມູນຄ່າການຊື້ຂາຍຕ່າງໆ ມີອັດຕາທີ່ເພີ່ມຂຶ້ນຫຼາຍກວ່າສອງເທົ່າ ຖ້າພວກທ່ານໄປສັງເກດເບິ່ງດີໆ. ນອກຈາກນັ້ນ ເວົ້າກັບສະພາບໂລກ ຫຼືວ່າສະພາບໃຫຍ່ ກໍຄືການຫຼຸດເງິນອອກຈາກຕະຫຼາດ ເພື່ອແກ້ໄຂບັນຫາເງິນເຟີ້ຂອງມະຫາຍັກໃຫຍ່ຕ່າງໆ ກໍມີການເພີ່ມອັດຕາດອກເບ້ຍຂຶ້ນ ຄືຢ່າງມະຫາອຳນາດສະຫະລັດອາເມລິກາ ເພິ່ນກໍໄດ້ເພີ່ມດອກເບ້ຍຂຶ້ນ ເຮັດໃຫ້ເງິນຫຼັ່ງໄຫຼອອກຈາກລະບົບເຂົ້າໄປຫາທະນາຄານ ຫຼືວ່າຢູ່ໃນອາເມລິກາຄືນ. ພ້ອມດຽວກັນນັ້ນ ລາຄານ້ຳມັນທີ່ເພີ່ມຂຶ້ນ ໂດຍສະເພາະປະເທດເຮົາທີ່ມີຄວາມບໍ່ດຸ່ນດ່ຽງທາງດ້ານການຊື້ຂາຍກັບສາກົນຢູ່ແລ້ວ ເຮົາກໍແຮ່ງເຈີບັນຫາໄພນ້ຳມັນທີ່ມີມູນຄ່າສູງຂຶ້ນຕາມອັດຕາເງິນເຟີ້ ພ້ອມກັບເທຣນຂອງໂລກທີ່ມີຄວາມຕ້ອງການພະລັງງານຫຼາຍຂຶ້ນໃນປັດຈຸບັນນີ້. ໂຕນັ້ນທີ່ຂ້າພະເຈົ້າໄດ້ອະທິບາຍໃຫ້ຟັງກໍຄືເທຣນຂອງໂລກທີ່ມັນເກີດຂຶ້ນໂດຍທີ່ເຮົາປາສະຈາກບໍ່ໄດ້, ເຊິ່ງຈຸດດັ່ງກ່າວກໍເຮັດໃຫ້ມີຜົນກະທົບຕໍ່ຜູ້ປະກອບການໂດຍກົງເລີຍ. ອາດຈະເນັ້ນໄປສູ່ສະຕາດອັບ, ຄືສະຕາດອັບ ຄືເຮົາຮູ້ແລ້ວ ມີຂ້າພະເຈົ້າໄດ້ວ່າເງິນເຂົາເຈົ້າໄດ້ຖືກຖອນອອກຈາກລະບົບເຂົ້າໄປຢູ່ໃນທະນາຄານຄືນ, ເຮັດໃຫ້ບໍ່ມີການລົງທຶນໃສ່ກັບສະຕາດອັບ, ບໍ່ມີການລົງທຶນໃສ່ກັບກິດຈະກຳໃດອື່ນໆ, ເຮັດໃຫ້ຫຼາຍໆສະຕາດອັບ ຫຼືວ່າຫຼາຍໆທຸລະກິດກໍເຈີບັນຫາດັ່ງກ່າວ ແລະ ລົ້ມຫາຍອອກຈາກລະບົບນິເວດນີ້. ເປັນຕົ້ນແມ່ນເຈົ້າໃຫຍ່ຫຼາຍໆເຈົ້າທີ່ເລີກຈ້າງພະນັກງານໃນປີທີ່ຜ່ານມາ. ພວກທ່ານຊິເຫັນວ່າການທີ່ທຸລະກິດບໍ່ຖືກອັດສີດເງິນໃສ່ ເຮັດໃຫ້ຫຼາຍໆທຸລະກິດຍັກໃຫຍ່ເລີ່ມ lay off ຄົນອອກ ຫຼື ຢຸດຈ້າງງານຄົນອອກເປັນຈຳນວນຫຼວງຫຼາຍ. ນອກຈາກນັ້ນເອງ ການລົງທຶນຕໍ່ກັບອຸດສາຫະກຳໃດໜຶ່ງກໍຖືກຫຼຸດລົງ, ເຮັດໃຫ້ໂຕສະຕາດອັບເອງ ຫຼືວ່າໂຕອຸດສາຫະກຳນັ້ນເອງ ໄດ້ຮັບຜົນກະທົບໄປເຕັມໆ. ບາງສະຕາດອັບທີ່ຢູ່ລອດກໍປັບໂຕທັນ ກໍສາມາດຢູ່ລອດຢູ່ໃນເສດຖະກິດດັ່ງກ່າວ. ບາງທຸລະກິດທີ່ບໍ່ສາມາດປັບໂຕໄດ້ຢູ່ໃນການປ່ຽນແປງນັ້ນ ກໍຖືວ່າລົ້ມຫາຍໃນປີ 2023 2024 ເປັນຈຳນວນຫຼວງຫຼາຍເລີຍ. ໃນນັ້ນເນາະ ເມື່ອມາເວົ້າເຖິງເທຣນຂອງໂລກທີ່ມັນຂັບເຄື່ອນຢູ່ແລ້ວ ກໍຍັງມີຫຼາຍໆໂອກາດ. ທຸກວິກິດມັນມີໂອກາດ. ຂ້າພະເຈົ້າຢາກບອກເລີຍວ່າ ແນ່ນອນເນາະ ໂອກາດນີ້ມັນບໍ່ໄດ້ມາເມື່ອທີ່ເຮົາພ້ອມ, ໂອກາດມັນຊິມັກມາເມື່ອທີ່ເຮົາບໍ່ພ້ອມ. ແຕ່ແນ່ນອນເນາະ ເຮົາກໍຮູ້ແລ້ວວ່າໂອກາດມັນມາເມື່ອທີ່ເຮົາບໍ່ພ້ອມ. ສະນັ້ນແລ້ວ ເຮົາຊິມາກຽມພ້ອມແນວໃດ ເພື່ອທີ່ຈະ grab ຫຼືວ່າຈັບເອົາໂອກາດນັ້ນ ເວລາມັນຍ່າງມາກາຍໜ້າຂອງເຮົາເນາະ. ມື້ນີ້ຂ້າພະເຈົ້າຈະມາອະທິບາຍເທຣນຂອງສິ່ງທີ່ໜ້າສົນໃຈທີ່ຢາກເຮັດ ໂດຍສະເພາະແມ່ນສາຍ ICT Tech Startup ຫຼື Tech Innovation ວ່າເຮົາຄວນເຮັດຫຍັງ ແລະ ເຮົາຄວນເຮັດແນວໃດ ເພື່ອທີ່ເຮົາຈະ ສາມາດ build ອຸດສາຫະກຳໃໝ່ຂຶ້ນມາ. ເຊິ່ງມື້ນີ້ເນາະ ທີ່ຈິງ ຄັນເວົ້າຕາມຕົງແລ້ວ ສະຕາດອັບມັນສາມາດໂຟກັສໄປໃນຫຼາຍຮູບແບບ, ໂຟກັສຢູ່ທີ່ຕະຫຼາດຂອງພາຍໃນປະເທດລາວກໍໄດ້ ຫຼືເຮົາຊິໄປໂຟກັສຢູ່ໃນຕະຫຼາດຕ່າງປະເທດ ຫຼືເປັນ global ເລີຍ. ເຊິ່ງຕະຫຼາດພາຍໃນປະເທດ ຂ້າພະເຈົ້າຄິດວ່າມັນນ້ອຍຢູ່ ກໍເລີຍວ່າມື້ນີ້ອາດຈະຂ້າມໄປ ແລ້ວຄິດວ່າຫຼາຍໆຄົນກໍມີໄອເດຍ ຫຼັງຈາກທີ່ການປ່ຽນແປງທີ່ເກີດຂຶ້ນຫຼັງຈາກໂຄວິດທີ່ຜ່ານມາ ທຸກຄົນອາດຈະມີໄອເດຍຫຍັງທີ່ຢາກເຮັດຢູ່ໃນ ສປປ ລາວ ຂ້າພະເຈົ້າຄິດວ່າ. ແຕ່ວ່າມື້ນີ້ເຮົາຊິມາເວົ້າໃຫຍ່ກວ່ານັ້ນ ເພື່ອທີ່ໃຫ້ໄອເດຍກັບແຕ່ລະຄົນວ່າເຮົາຊິເຮັດທຸລະກິດໃດໜຶ່ງ ເຮັດຈັ່ງໃດໃຫ້ເຮົາສາມາດສ້າງ market size ລະດັບ global ໄດ້. ຖ້າຢາກເຮັດທຸລະກິດໃດທີ່ເປັນລະດັບ global ເຮົາຕ້ອງເຮັດແນວໃດ ແລະ ເຮົາຕ້ອງເລີ່ມຫຍັງ? ດຽວມື້ນີ້ຂ້າພະເຈົ້າຈະເລົ່າໃຫ້ຟັງ. ຈາກການເຊີເວ ແລະ ການຄົ້ນຄວ້າຂອງພວກເຮົາເນາະ ຜ່ານເທຣນຕ່າງໆທີ່ມັນເກີດຂຶ້ນ, ມື້ນີ້ເຮົາຈະມາເວົ້າເຖິງເມກາເທຣນທີ່ໂລກຈຳເປັນຈະຕ້ອງໂຟກັສຢູ່. ຄຳວ່າເມກາເທຣນນີ້ບໍ່ແມ່ນເທຣນຂອງປະເທດລາວ, ບໍ່ແມ່ນເທຣນຂອງອາຊີ ຫຼືບໍ່ແມ່ນເທຣນຂອງອັນນັ້ນ, ເປັນເທຣນຂອງທົ່ວໂລກທີ່ເອກະພາບເຫັນດີວ່າ ອັນນີ້ຄືກະແສ ຫຼືແນວໂນ້ມທິດທາງທີ່ມັນຈະກ້າວເດີນໃນອະນາຄົດນີ້. ມີຫ້າເທຣນເນາະ ທີ່ເອົາມາແລກປ່ຽນໃຫ້ທຸກຄົນໄດ້ຮັບຮູ້ນຳກັນມື້ນີ້. ຖ້າພວກທ່ານເຮັດປະກອບທຸລະກິດ ຫຼືເລີ່ມສະຕາດອັບ ຫຼືເລີ່ມເຮັດທຸລະກິດຢູ່ໃນຫ້າສາຍນີ້, ຂ້າພະເຈົ້າຮັບຮອງວ່າພວກທ່ານສາມາດເປັນ global level ຫຼືວ່າສາມາດຕີຕະຫຼາດທີ່ມີ market size ຫຼາຍກວ່າປະເທດລາວໄດ້ແນ່ນອນເນາະ. ເທຣນທີໜຶ່ງຄືເທຣນຂອງ AI. ທຸກມື້ນີ້ທຸກຄົນປາສະຈາກບໍ່ໄດ້ເລີຍທີ່ຈະບໍ່ໄດ້ຍິນຄຳວ່າ AI ຢູ່ໃນຊີວິດປະຈຳວັນ, ໂດຍສະເພາະແມ່ນການມາຂອງ ChatGPT ໃນປີ 2023 ທີ່ຜ່ານມານີ້ ຖືວ່າມັນໄດ້ປ່ຽນພຶດຕິກຳການໃຊ້ຊີວິດຂອງພວກເຮົາໄປຫຼາຍເຕີບ. ນອກຈາກພຶດຕິກຳການໃຊ້ຊີວິດ, ພຶດຕິກຳການເຮັດວຽກ, ພຶດຕິກຳການຮຽນ, ການສອນຂອງອາຈານເອງ ຫຼືຫຼາຍໆພາກສ່ວນຖືກ AI ໂຕນີ້ເຂົ້າມາມີບົດບາດຢູ່ໃນຊີວິດການເປັນຢູ່ຂອງເຂົາເຈົ້າ. ແນ່ນອນລະ AI ມັນສາມາດເຮັດຫຍັງແດ່? AI ມັນສາມາດສ້າງກິດຈະກຳໄດ້ຫຼາຍຢ່າງ, ຄືເຮົາຮູ້ແລ້ວເນາະ ມັນເປັນເຄື່ອງມືທີ່ສາມາດຕັດສິນໃຈໄດ້ຕົວເອງ ແລ້ວກໍສາມາດມີຄົນສົນໃຈນຳມັນຫຼາຍໃນຊ່ວງນີ້. ຕໍ່ກັບເທຣນດັ່ງກ່າວນີ້, ຖ້າເຮົາສາມາດເຮັດອີ່ຫຍັງທີ່ກ່ຽວຂ້ອງກັບ AI ຫຼືຕົວຢ່າງເຊັ່ນ ເຮົາອາດຈະບໍ່ຜະລິດໂມເດວ AI ເອງ, ອາດຈະເອົາ AI ຕົວໃດຕົວໜຶ່ງມາປະດັບໃຊ້ຢູ່ກັບທຸລະກິດຂອງຕົວເອງບໍ ຫຼືສ້າງອີ່ຫຍັງກໍໄດ້ທີ່ນຳໃຊ້ໂມເດວທີ່ມັນມີຢູ່ ແລະ ໃຫ້ມັນເປັນຢູນິກ ເອກະລັກຕົວໜຶ່ງ ແລ້ວເອົາໄປຂາຍຢູ່ໃນກຸ່ມຄົນໃດໜຶ່ງໃນໂລກນີ້ ກໍສາມາດມີຄວາມເປັນໄປໄດ້ທີ່ເຮົາຈະສາມາດກ້າວເຖິງ global level ໄດ້. ອັນທີສອງ ຍານພາຫະນະ ຫຼືວ່າເຄື່ອງມືໂດຍສານຂອງພວກເຮົານີ້ ມີການປ່ຽນແປງມະຫາສານ. ຈາກແຕ່ກີ້ເຮົາເຄີຍໃຊ້ລົດນ້ຳມັນ, ດຽວນີ້ເທຣນຂອງໂລກແມ່ນໂຟກັສຢູ່ທີ່ EV. ແຕ່ຍັງອາດຈະມີໃນອະນາຄົດ, ແຕ່ວ່າປັດຈຸບັນນີ້ ປີ 2024 ນີ້ ຖືວ່າລົດ EV ຫຼືລົດທີ່ຂັບເຄື່ອນດ້ວຍແຮງໄຟຟ້ານີ້ ແມ່ນມີຄວາມຈຸດສຸມ, ແມ່ນມີຄວາມສົນໃຈຈາກຫຼາຍໆພາກສ່ວນ. ແນ່ນອນວ່າພວກເຮົາເອງບໍ່ຈຳເປັນຕ້ອງໄປເຮັດລົດແຂ່ງກັບຍັກໃຫຍ່, ເຮົາຊິໄປຫຼິ້ນເພລເຢີຕົວນັ້ນ ມັນກະເປັນໄປທີ່ຂ້ອຍຍາກເນາະ. ເຮົາອາດຈະຫຼິ້ນອີ່ຫຍັງທີ່ເປັນໄຊບິສເນັສເນາະ. ດຽວນີ້ກໍຫຼາຍໆເຫັນເຈົ້າຢູ່ໃນ ສປປ ລາວ ເລີ່ມເຮັດຊາເຈີບໍ ເປັນອີກອົງປະກອບໜຶ່ງທີ່ສາມາດຂັບເຄື່ອນທຸລະກິດ EV ຫຼືແມ້ກະທັ່ງແຕ່ເຮັດໂຕອິນໂຟເທນເມັນ ຫຼືອິນໂຟກຣາຟິກທີ່ຢູ່ໃນເຄື່ອງຂອງລົດ EV ຫັ້ນ ຫຼືອັນອື່ນໆທີ່ຈະມາອຳນວຍຄວາມສະດວກໃຫ້ກັບກິດຈະກຳໂຕນີ້ສາມາດເຮັດໄດ້, ກໍຄືວ່າເປັນອີກໄອເດຍໜຶ່ງທີ່ໜ້າສົນໃຈ. ຄືໄອເດຍທີສອງຄື EV. ເທຣນທີສາມ ອີກເທຣນໜຶ່ງທີ່ເຄີຍບູມມາ ແຕ່ວ່າດຣອບລົງໄປ ກໍຄືບລັອກເຊນ. ທີ່ຈິງບລັອກເຊນ ຫຼາຍໆຄົນເວົ້າເຖິງບລັອກເຊນແລ້ວອາດຈະຄິດເຖິງແຕ່ຄຣິບໂຕເຄີເຣນຊີ, ແຕ່ທີ່ຈິງແລ້ວບລັອກເຊນມັນເປັນເທັກໂນໂລຢີໜຶ່ງທີ່ມີເອກະລັກຂອງມັນ ຄືຄວາມເປັນດິເຊັນທຣັລໄລສ໌ຫັ້ນ. ແນ່ນອນເນາະ ເຄີຍມີຫຼາຍໆບໍລິສັດ, ຫຼາຍໆທະນາຄານ, ຫຼາຍໆສະຖາບັນການເງິນໂຟກັສທີ່ຈະເຮັດໂປຣເຈັກຫຍັງກ່ຽວກັບບລັອກເຊນຫຼາຍໃນ 2-3 ປີທີ່ຜ່ານມາ, ແຕ່ຄືທາງເຮົາຮູ້ວ່າມັນມີການສໍ້ໂກງ, ການລົ້ມລະລາຍຂອງບັນດາແຜ່ນກະດານເທຣດຕ່າງໆ ຫຼືແມ້ກະທັ່ງສະກຸນເງິນຕ່າງໆທີ່ຖືກໂຈລະກຳອອກໄປ, ກໍເຮັດໃຫ້ເທຣນໂຕນີ້ມັນດຣອບລົງຫວ່າງໜຶ່ງ, ແຕ່ວ່າໃນປີ 2024 ມັນກັບມາອີກແລ້ວ. ພວກທ່ານເຫັນວ່າດຽວນີ້ລາຄາຂອງບິດຄອຍເພີ່ມຂຶ້ນ. ລາຄາໂຕໃດທີ່ເພີ່ມຂຶ້ນ ມັນມາພ້ອມກັບການສົນໃຈຂອງໂລກເຊັ່ນດຽວກັນ. ແນ່ນອນເນາະ ທຸລະກິດບລັອກເຊນກໍຍັງເປັນທຸລະກິດໜຶ່ງທີ່ໜ້າສົນໃຈສຳລັບການລົງທຶນທີ່ຈະໄປເປັນເພລເຢີໜຶ່ງໃນໂລກ. ແຕ່ກີ້ຕອນທີ່ມັນ ຄຳວ່າບລັອກເຊນ ແຕ່ກີ້ມັນຈະມີການໂຟກັສທີ່ເມຕາເວີສ. ເມຕາເວີສແມ່ນທຸລະກິດໜຶ່ງທີ່ເພລເຢີຢ່າງເຟສບຸກໄດ້ລົງມາຫຼິ້ນຢ່າງເຕັມໂຕ. ແນ່ນອນເນາະ ຂ້າພະເຈົ້າຄິດວ່າກໍມີຫຼາຍໆອົງປະກອບທີ່ມັນຂັບເຄື່ອນ ແລ້ວມັນຍັງບໍ່ປະສົບສຳເລັດເທື່ອ. ແຕ່ແນ່ນອນເນາະ ໂຕເທັກໂນໂລຢີມັນບໍ່ໄດ້ຕາຍ. ມັນບໍ່ໄດ້ຕາຍໄປກັບເທຣນຕົວນັ້ນ, ມັນອາດຈະເປັນຍ້ອນຄວາມພ້ອມ ອົງປະກອບອື່ນໆທີ່ຈະມາຊັບພອດໃຫ້ເມຕາເວີສ ຫຼືວ່າເວີສ ການໂລກສະເໝືອນຈິງນີ້ບໍ່ສາມາດກ້າວໄປຮອດຈຸດທີ່ມັນປະສົບຜົນສຳເລັດໄດ້, ແຕ່ວ່າໂຕເທັກໂນໂລຢີຂອງມັນບໍ່ໄດ້ຕາຍ. ເຂົາເຈົ້າອາດຈະມີການຜ່ອນຄັນເລັ່ງລົງຊື່ໆ. ແນ່ນອນເນາະ ຖ້າວ່າມັນມີມູນຄ່າທີ່ເພີ່ມຂຶ້ນຕໍ່ກັບເສດຖະກິດໂລກນັ້ນ ຕໍ່ໄປນີ້ກໍຄືວ່າມັນມີຄວາມໜ້າສົນໃຈທີ່ເຮົາອາດຈະເຮັດເຊີວິສໃດໜຶ່ງທີ່ນຳໃຊ້ບລັອກເຊນ ຫຼືວ່າເອົາບລັອກເຊນພັດທະນາຕໍ່ ເພື່ອໃຫ້ກາຍເປັນເຊີວິສລະດັບໂລກໄດ້. ອັນນັ້ນເປັນອັນທີສາມທີ່ຂ້າພະເຈົ້າໄດ້ອະທິບາຍໄປ. ອັນທີສີ່ ຕັ້ງແຕ່ໂຄວິດຜ່ານມາ ພວກທ່ານ ຫຼືວ່າປະຊາຊົນຂອງໂລກ ມີຄວາມສົນໃຈກ່ຽວກັບສຸຂະພາບຕົວເອງເປັນສ່ວນໃຫຍ່ ຫຼືວ່າຫຼາຍຂຶ້ນ. ເທຣນທີສີ່ທີ່ຈະມາແບ່ງປັນກໍຄືເທຣນຂອງເຮລເທັກ ກໍຄືການດູແລສຸຂະພາບຕົວເອງຜ່ານເຄື່ອງມືຂອງ ICT. ມີຫຼາຍໆອົງກອນໂຟກັສໃສ່ການເຮັດເທັກໂນໂລຢີເພື່ອດູແລສຸຂະພາບຫຼາຍຂຶ້ນ. ມີການຄິດຄົ້ນ, ການວິໄຈ, ແມ້ກະທັ່ງແຕ່ວັກຊີນ ຈົນໄປຮອດແຕ່ອຸປະກອນ ຊອບແວທີ່ຈະມາອຳນວຍຄວາມສະດວກ ຫຼືມາປິ່ນປົວ ຫຼືມາສົ່ງເສີມໃຫ້ສຸຂະພາບເຮົາດີຂຶ້ນ. ເປັນຕົ້ນແມ່ນເຮົາເຫັນຫຼາຍໆເນາະ ເຈົ້າໃຫຍ່ໆ ຢ່າງແອັບເປິ້ນບໍ ຫຼືວ່າພວກທີ່ນຳໃຊ້ອຸປະກອນແວຣາເບິນນະ ທີ່ສາມາດໃຊ້ໄດ້ນະ ກໍມີຄິດຄົ້ນຫຼາຍໆຢ່າງທີ່ມາຕອບໂຈດຂອງການຮັກສາສຸຂະພາບ. ກໍຈະເຫັນວ່າມີຫຼາຍໆອັນທີ່ເກີດຂຶ້ນ ເປັນຕົ້ນແມ່ນອັນທີ່ເກີດມາໃໝ່ ຂ້າພະເຈົ້າບໍ່ແນ່ໃຈ ມັນຊິພິນບໍ ທີ່ຈະເປັນກ້ອງ ແລ້ວກໍສາມາດຫຼຽວເຫັນພຶດຕິກຳຂອງເຮົາວ່າເຮົາເຮັດຫຍັງແດ່ ເຮົາກິນຫຍັງ ແຄລໍຣີເຮົາຫຼາຍປານໃດ ເຮົາເບີນໄປຫຼາຍໜ້ອຍປານໃດ. ເຊິ່ງ AI ມັນຈະມີການປະມວນຜົນຜ່ານທີ່ AI ຕ່າງໆ ເພື່ອແຈ້ງມາຫາໂຕຜູ້ທີ່ຖືໃສ່ ແລະ ສາມາດປ່ຽນແປງພຶດຕິກຳ, ຮັບຮູ້ພຶດຕິກຳຕົວເອງ ທີ່ເຮັດໃຫ້ຕົວເອງມີສຸຂະພາບຮ່າງກາຍທີ່ດີຂຶ້ນ. ອັນນັ້ນກໍເປັນອີກເທຣນໜຶ່ງ. ສ່ວນອັນສຸດທ້າຍກໍຄື ແນ່ນອນເນາະ ຫຼາຍໆມະຫາອຳນາດ ທຸກອັນທີ່ມະຫາອຳນາດເຂົາເຈົ້າໂຟກັສຢູ່ ເຮົາຄວນໄປຫຼິ້ນນຳເຂົາ. ເອົາແຕ່ກີ້ກ່ອນຊະ, ແຕ່ກີ້ນີ້ມະຫາອຳນາດນີ້ຕໍ່ສູ້ກັນເພື່ອແຍ່ງດິນແດນທີ່ຢູ່ໃນພື້ນທີ່ຂອງໂລກ. ແຕ່ດຽວນີ້ເຂົາເຈົ້າຢູ່ໂລກເຂົາບໍ່ຕີກັນລະ. ພວກທ່ານຊິເຫັນວ່າທຸກຢ່າງມັນຂຶ້ນກັບການເຈລະຈາ ເປັນເທຣດວໍ ຊິບໍ່ແມ່ນສົງຄາມທີ່ຕໍ່ສູ້ກັນດ້ວຍອາວຸດ. ສ່ວນຫຼາຍຊິເປັນສົງຄາມທີ່ຕໍ່ສູ້ກັນດ້ວຍເສດຖະກິດຫຼາຍກວ່າ. ແຕ່ວ່າຍັງມີບາງຈຸດທີ່ເຂົາຍັງໃຊ້ການເຈລະຈາ ແລະ ຕໍ່ສູ້ເອົາ ນອກຈາກພື້ນທີ່ໂລກກໍຄືອະວະກາດ. ເທຣນຂອງອະວະກາດປາສະຈາກໄວ້ເລີຍ, ມີຫຼາຍໆເພລເຢີກຳລັງເຂົ້າລົງຜະລິດ ໂດຍສະເພາະມະຫາຍັກໃຫຍ່ຂອງໂລກທີ່ເຂົາໂຟກັສໃສ່ກັບໂຕນີ້. ແນ່ນອນ ຄັນເຮົາຢາກສ້າງທຸລະກິດໃດໜຶ່ງທີ່ມີລະດັບໂລກ, ເຮົາເນັ້ນໃສ່ໂຕນີ້ວ່າເຮົາສາມາດເຮັດຫຍັງກ່ຽວກັບເທຣນຂອງອະວະກາດໄດ້ບໍ່? ອາດຈະບໍ່ໄດ້ໄປຜະລິດຍານອະວະກາດຊ່ວຍເຂົາ, ອາດຈະຜະລິດຊິບບໍ ຫຼືອາດຈະຜະລິດຊອບແວໂຕໃດໜຶ່ງທີ່ໄປອຳນວຍຄວາມສະດວກໃຫ້ກ່ຽວກັບຂະບວນການຄົ້ນຄວ້າບໍ ຫຼືຂະບວນການສ້າງບໍ ຫຼືຂະບວນການຄຸ້ມຄອງອີ່ຫຍັງຕ່າງໆ ຢູ່ໃນສະເປສຊິບບໍ ຫຼືວ່າສະເປສແອັກທິວິຕີໂຕນັ້ນນະ ກໍຄືວ່າເທຣນຂອງໂລກ ເຮົາກໍສາມາດຈັບມັນໄດ້ ແລະ ຄິດວ່າໃນອະນາຄົດ ຖ້າຜູ້ໃດທີ່ຫຼິ້ນກັບເທຣນດັ່ງກ່າວນີ້ ເຮົາກໍສາມາດກ້າວໄປເຖິງການຕີຕະຫຼາດນອກຈາກປະເທດລາວ ແລະ ຕີຕະຫຼາດສາກົນໄດ້ ແລະ ເຮົາຈຶ່ງຊິບໍ່ເວົ້າວ່າມາເກັດໄຊສ໌ຂອງເຮົາມີແຕ່ 7 ລ້ານ ມື້ໃດກໍລົມກັນແຕ່ວ່າປະເທດລາວມີຄົນໃຊ້ ມີຄົນໜ້ອຍ ມີປະຊາກອນໜ້ອຍ ມີເທົ່ານີ້ ມັນບໍ່ເປັນຕາລົງທຶນເດ້. ເຮົາຈະມາເອົາກ້າວຂ້າມໂຕນີ້ຮ່ວມກັນ ໂດຍທີ່ເຮົາບໍ່ຄິດເຖິງການທີ່ຈະຂາຍກັບປະຊາຊົນລາວ. ເຮັດຈັ່ງໃດເຮົາຊິໄປຂາຍກັບຕ່າງປະເທດ? ຄິດວ່າຫ້າເທຣນນີ້ທີ່ຂ້າພະເຈົ້າໄດ້ເວົ້າມື້ນີ້ ແລະ ກັບບັນຫາຂອງໂລກມື້ນີ້ ທີ່ໄດ້ແລກປ່ຽນໃຫ້ພວກທ່ານ ກໍຫວັງວ່າທ່ານຈະໄດ້ຄວາມຮູ້ ແລະ ອັດຖະລົດໃນການແຊ ຮັບຮູ້ເທຣນຕ່າງໆ ຮັບຮູ້ບັນຫາ ແລະ ຮັບຮູ້ວ່າເຮົາຈະເດີນໄປແນວໃດ ແລະ ອະນາຄົດເຮົາຄວນເຮັດແນວໃດ. ກໍຫວັງວ່າວິດີໂອນີ້ຈະມີປະໂຫຍດຕໍ່ພວກທ່ານ ແລະ ຈະໄດ້ຮັບຄຳຕິຊົມຕ່າງໆ ແລະ ຫວັງວ່າຈະເຈີກັນໃນ EP ຕໍ່ໄປ. ຂອບໃຈ.